ພະຄຣິສຕະທຳຄຳພີພາກພະສັນຍາເດີມ ພະຄຳອົບພະຍົບ ບົດທີ 18 ຂໍ້ທີ 1 ເຖິງຂໍ້ທີ 27 ໄດ້ຊົງກ່າວວ່າ ກະທຳສົງຄາມກັບອາມາເລກ. ເຢໂຣປະໂລຫິດແຫ່ງມີເດຍ ພໍ່ເຖົ້າຂອງໂມເຊ ໄດ້ຍິນເຖິງກິດຈະການຕ່າງໆ ທີ່ພະເຈົ້າຊົງກະທຳເພື່ອໂມເຊ ແລະ ອິດສະຣາເອນ ປະຊາກອນຂອງພະອົງ. ເມື່ອພະເຈົ້າຊົງນຳພວກເຂົາອອກຈາກອີຢິບ, ເຢໂຣພໍ່ເຖົ້າໂມເຊໄດ້ຮັບຊິບໂປຣາພັນລະຍາຂອງໂມເຊໄວ້, ທັງທີ່ໂມເຊສົ່ງກັບໄປ ພ້ອມກັບບຸດສອງຄົນຂອງນາງ, ຄົນໜຶ່ງມີຊື່ວ່າເກໂຊມ, ເພາະໂມເຊກ່າວວ່າ ຂ້າພະເຈົ້າເປັນຄົນຕ່າງດ້າວ ອາໄສຢູ່ປະເທດ. ອີກຄົນໜຶ່ງຊື່ວ່າເອລີເຢເຊ, ເພາະທ່ານກ່າວວ່າ ພະເຈົ້າຂອງບິດາເຮົາ ເປັນຜູ້ອຸປະຖຳຂອງຂ້ານ້ອຍ ແລະ ຊົງໃຫ້ຂ້ານ້ອຍລອດຈາກພະແສງຄົມດາບຂອງຟາໂຣ. ເຢໂຣພໍ່ເຖົ້າຂອງໂມເຊ ພາພັນລະຍາ ແລະ ບຸດທັງສອງຄົນນັ້ນມາຫາໂມເຊໃນຖິ່ນທຸລະກັນດານ, ບ່ອນທີ່ເຂົາຕັ້ງຄ້າຍຢູ່ທີ່ພູເຂົາຂອງພະເຈົ້າ. ມີຄົນໄປບອກໂມເຊວ່າ ແມ່ນເຢໂຣພໍ່ເຖົ້າຂອງທ່ານພາພັນລະຍາກັບບຸດທັງສອງຂອງນາງມາຫາທ່ານ. ໂມເຊອອກໄປຕ້ອນຮັບພໍ່ເຖົ້າ, ກາບລົງ ແລະ ຈູບທ່ານ. ທ່ານທັງສອງໄຕ່ຖາມເຖິງທຸກສຸກຊຶ່ງກັນແລະກັນ, ແລ້ວພາກັນເຂົ້າໄປໃນເຕັນ. ໂມເຊເລົ່າໃຫ້ພໍ່ເຖົ້າຟັງເຖິງເຫດການທຸກປະການ ຊຶ່ງພະເຈົ້າຊົງກະທຳກັບຟາໂຣ ແລະ ແກ່ຊາວອີຢິບ, ເພາະຊົງເຫັນແກ່ພວກອິດສະຣາເອນ, ທັງຄວາມທຸກຍາກລຳບາກທັງປວງຊຶ່ງເກີດຂຶ້ນແກ່ຄົນອິດສະຣາເອນໃນລະຫວ່າງທາງ, ແລະ ພະເຈົ້າໄດ້ຊົງຊ່ອຍເຂົາໃຫ້ພົ້ນໄພຢ່າງໃດ. ເຢໂຣກໍມີຄວາມຍິນດີທີ່ໄດ້ຮູ້ເຖິງພະກະລຸນາທັງສິ້ນ ຊຶ່ງພະເຈົ້າໄດ້ຊົງສຳແດງແກ່ຄົນອິດສະຣາເອນ ເມື່ອພະອົງຊົງຊ່ອຍເຂົາໃຫ້ລອດພົ້ນຈາກເງື້ອມມືຂອງຊາວອີຢິບ. ເຢໂຣຈຶ່ງກ່າວວ່າ ສາທຸການແດ່ພະເຈົ້າຜູ້ຊົງຊ່ອຍທ່ານທັງຫຼາຍໃຫ້ລອດຈາກເງື້ອມມືຂອງຊາວອີຢິບ ແລະ ຈາກພະຫັດຂອງຟາໂຣ ແລະ ຊົງຊ່ອຍປະຊາກອນໃຫ້ພົ້ນຈາກມືຂອງຊາວອີຢິບ. ບັດນີ້ເຮົາຊາບວ່າພະເຈົ້າຊົງເປັນໃຫຍ່ກວ່າພະທັງປວງ, ໃຫຍ່ກວ່າພະເຫຼົ່ານັ້ນທີ່ໄດ້ກະທຳຕໍ່ຊົນຊາດອິດສະຣາເອນຢ່າງທະນົງ. ເຢໂຣພໍ່ເຖົ້າຂອງໂມເຊກໍນຳເຄື່ອງເຜົາບູຊາ ແລະ ເຄື່ອງສັດບູຊາ ຖວາຍແດ່ພະເຈົ້າ. ຝ່າຍອາໂຣນກັບບັນດາຜູ້ໃຫຍ່ແຫ່ງອິດສະຣາເອນ ກໍຮັບປະທານງານລ້ຽງກັບພໍ່ເຖົ້າຂອງໂມເຊຕໍ່ພະພັກພະເຈົ້າ. ການແຕ່ງຕັ້ງຜູ້ພິພາກສາ. ຮຸ່ງເຊົ້າມາ ໂມເຊອອກໄປພິຈາລະນາ ພິພາກສາຄວາມໃຫ້ປະຊາຊົນ. ພວກເຂົາຢືນອ້ອມຮອບໂມເຊຕັ້ງແຕ່ເຊົ້າຈົນເຖິງຄ່ຳ. ເມື່ອພໍ່ເຖົ້າຂອງໂມເຊເຫັນການງານທີ່ໂມເຊກະທຳເພື່ອປະຊາຊົນເຊັ່ນນັ້ນ, ຈຶ່ງກ່າວວ່າ ທ່ານໃຊ້ວິທີອັນໃດປະຕິບັດກັບປະຊາຊົນແດ່? ເຫດໃດທ່ານຈຶ່ງນັ່ງທຳງານຢູ່ແຕ່ຜູ້ດຽວ ແລະ ປະຊາຊົນທັງປວງກໍຢືນລ້ອມທ່ານຕັ້ງແຕ່ເຊົ້າຈົນເທົ່າຄ່ຳ? ໂມເຊຈຶ່ງຕອບພໍ່ເຖົ້າວ່າ ເພາະປະຊາຊົນມາຫາຂ້ານ້ອຍ ເພື່ອຂໍໃຫ້ທູນຖາມພະເຈົ້າ. ເມື່ອເຂົາມີການໂຕ້ຖຽງກັນ ກໍມາຫາຂ້ານ້ອຍ, ຂ້ານ້ອຍກໍຕັດສິນຄວາມລະຫວ່າງເຂົາກັບເພື່ອນບ້ານ, ສອນເຂົາໃຫ້ຮູ້ຈັກກົດເກນຂອງພະເຈົ້າ ແລະ ຂໍ້ຕັດສິນຂອງພະອົງ. ຝ່າຍພໍ່ເຖົ້າຂອງໂມເຊຈຶ່ງກ່າວແກ່ທ່ານວ່າ ທ່ານກະທຳຢ່າງນີ້ບໍ່ດີ. ທັງທ່ານ ແລະ ປະຊາຊົນທີ່ມາຫາທ່ານນັ້ນຄົງຈະອ່ອນລະອາໃຈ, ເພາະພາລະອັນໜັກໜານີ້ເຫຼືອກຳລັງຂອງທ່ານ ແລະ ທ່ານບໍ່ສາມາດທີ່ຈະກະທຳແຕ່ຜູ້ດຽວໄດ້. ຟັງເຮົາແດ່, ເຮົາຈະ ຳແນະນຳແກ່ທ່ານ ແລະ ຂໍໃຫ້ພະເຈົ້າຊົງສະຖິດຢູ່ກັບທ່ານ. ທ່ານຈົ່ງເປັນຜູ້ແທນຂອງປະຊາຊົນຕໍ່ພະເຈົ້າ, ນຳຄວາມມາຂາບທູນຕໍ່ພະເຈົ້າ. ທ່ານຈົ່ງສັ່ງສອນເຂົາໃຫ້ຮູ້ຈັກກົດເກນ ແລະ ຂໍ້ຕັດສິນ ແລະ ສຳແດງໃຫ້ເຂົາຮູ້ຈັກທາງທີ່ເຂົາຕ້ອງດຳເນີນຊີວິດ ແລະ ສິ່ງທີ່ຕ້ອງປະຕິບັດ. ຍິ່ງກວ່ານັ້ນ, ທ່ານຈົ່ງເລືອກເອົາຄົນທີ່ສາມາດຈາກພວກປະຊາຊົນ, ຄືຄົນທີ່ຢຳເກງພະເຈົ້າ, ໄວ້ໃຈໄດ້ ແລະ ບໍ່ກິນສິນຈ້າງ. ແຕ່ງຕັ້ງຄົນຢ່າງນີ້ໄວ້ເປັນຜູ້ປົກຄອງຄົນ 1000 ຄົນແດ່, 100 ຄົນແດ່, 50 ຄົນແດ່, 10 ຄົນແດ່. ໃຫ້ເຂົາພິພາກສາຄວາມປະຊາຊົນຢູ່ສະເໝີ. ສ່ວນຄະດີໃຫຍ່ໆກໍໃຫ້ເຂົານຳມາແຈ້ງຕໍ່ທ່ານ, ແຕ່ຄະດີເລັກໆນ້ອຍໆໃຫ້ເຂົາຕັດສິນເອງ. ການງານຂອງທ່ານຈະເບົາລົງ ແລະ ພວກເຂົາຈະແບກພາລະຮ່ວມກັບທ່ານ. ຖ້າກະທຳດັ່ງນີ້ ແລະ ພະເຈົ້າຊົງບັນຊາແລ້ວ, ທ່ານກໍສາມາດທົນໄດ້. ປະຊາຊົນທັງປວງນີ້ຈະໄປຍັງທີ່ອາໄສຂອງເຂົາດ້ວຍຄວາມສະຫງົບສຸກ. ໂມເຊກໍເຊື່ອຟັງຖ້ອຍຄຳຂອງພໍ່ເຖົ້າ ແລະ ກະທຳຕາມທີ່ເຂົາແນະນຳທຸກປະການ. ໂມເຊຈຶ່ງໄດ້ເລືອກເອົາຄົນທີ່ສາມາດຈາກຄົນອິດສະຣາເອນທັງປວງ, ຕັ້ງໃຫ້ເປັນຫົວໜ້າປະຊາຊົນ, ເປັນຜູ້ປົກຄອງຄົນ 1000 ຄົນແດ່, 100 ຄົນແດ່, 50 ຄົນແດ່, 10 ຄົນແດ່. ຄົນເຫຼົ່ານັ້ນພິພາກສາຄວາມຂອງປະຊາຊົນຢູ່ສະເໝີ. ແຕ່ຄະດີຍາກໆເຂົານຳໄປແຈ້ງໂມເຊ, ສ່ວນຄະດີເລັກໆນ້ອຍໆເຂົາຕັດສິນເອງ. ໂມເຊສົ່ງພໍ່ເຖົ້າຂອງຕົນກັບໄປ. ພໍ່ເຖົ້າກໍກັບໄປທີ່ເມືອງຂອງເຂົາ.